ນີ້ເອົາແຕະໄຂ່ໃສ່ເພື່ອໃຫ້ເປັນທາງຂຶ້ນມາເນາະ ເພາະວ່າຈິງຫຼີດສາມາດໄຕ່ຂຶ້ນມາໄດ້. ຈິງຫຼີດເວລາລົງພື້ນແລ້ວສາມາດໄຕ່ຂຶ້ນມາຕາມພື້ນ ມາຕາມຫາແຕະໄຂ່ໄດ້ເນາະ ຖືວ່າເປັນຂັ້ນໄດໃຫ້ມັນເນາະ. ໃຫ້ຈິງຫຼີດສາມາດໄຕ່ຂຶ້ນມາຕາມແຕະໄຂ່ ຖືວ່າເປັນຂັ້ນໄດຂອງຈິງຫຼີດເລີຍໂຕນີ້ເນາະ. ນີ້ເນາະ ມາກິນອັນນີ້ ນີ້ ກິນອັນນີ້ເນາະ. ອ້າວ ເນາະ ເຮົາເຮັດທາງຂຶ້ນນີ້ເນາະ ເຮັດທາງຂຶ້ນ. ໂຕນີ້ເຮົາກໍສອງແຕະເນາະ ສອງແຕະໂຕນີ້ເຮົາກໍຍັດເຂົ້າໄປນີ້ ຍັດເຂົ້າໄປໃນນີ້ ແລ້ວເຮົາກໍເອົາເດເຂົ້າໄປພື້ນໜ້ອຍໜຶ່ງ ໃຫ້ມັນເນີງໆໜ້ອຍໜຶ່ງ ເພື່ອມາຄ້ຳຕົງກາງເນາະ. ນີ້ ຄ້ຳ ໃຫ້ມັນຄ້ຳຕົວນີ້ຢູ່ເນາະ ມັນຄ້ຳຕົວນີ້ຢູ່ເນາະ ມັນຄ້ຳຕົວນີ້ ນີ້ ຄ້ຳຕົວນີ້ເນາະ. ຕົວນີ້ຈະເປັນຂັ້ນໄດໜຶ່ງ ຕົວນີ້ກໍຂັ້ນໄດ ເປັນຂັ້ນໄດເນາະ. ແລ້ວທາງກາງຕົວນີ້ ຕົວນີ້ເຮົາຈົ່ງຊ່ອງວ່າງໄວ້ນີ້ ນີ້ ໃຫ້ບ່ອນລະບາຍອາກາດເນາະ. ນັ້ນ ໂອເຄ ໃສ່ຈົນວ່າສຸດຄອກເລີຍເນາະ ໃສ່ຈົນວ່າສຸດຄອກເລີຍ. ໃສ່ຈົນສຸດຄອກເລີຍ. ອ້າວ ຕົວນີ້ກໍຖືວ່າເປັນຂັ້ນໄດເພິ່ນເນາະ. ນີ້ ເຮົາຈະເດເຂົ້າໄປຂຶ້ນແບບນີ້ເນາະ. ສອງສາມແຕະ ເຮົາເພື່ອມັນຂັ້ນໄດມັນແຂງເນາະ. ຕົວນີ້ເຮົາກໍເດຂຶ້ນນີ້ເນາະ. ຕົວນີ້ຕັ້ງເຄິ່ງກາງແລ້ວເນາະ ຕົວນີ້ ແລະ ຕົວນີ້ເຮົາເອົາ ອ້າວ ເນາະ ນີ້ ນີ້ຄືເດຂຶ້ນຄ້ຳຕົວນີ້ ຕົວນີ້ຈະຢູ່ເຄິ່ງກາງເນາະ. ອັນນີ້ ນີ້ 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 ຖືວ່າເປັນຂັ້ນໄດເພິ່ນຂຶ້ນມາ ໄຕ່ຈາກພື້ນຂອງມັນນີ້ ນີ້ແລ້ວກໍຂຶ້ນມາຕາມເລີຍເນາະ.